ຢູ່ໃນເຮືອນນັ້ນລະລູກ. ຄົນເຖົ້າເຝົ້າເຮືອນເນາະ. ລະວັງເດີ. ເຊົ້ານີ້ໄປຫາເຫັດ ບໍ່ໄດ້ພໍດອກ ໄດ້ດອກໜຶ່ງ. ລະວັງເດີ ຄົນເຖົ້າເຝົ້າເຮືອນ. ໜ້ອຍເຂົາເຈົ້າມາຕົວະຂາຍ. ໂອ້ ມາເດີ ຄັນພາໄປຊິພັນຫົວເຂົາຫັ້ນ ມາເດີ. ອ້າວ ບໍ່ແມ່ນເຂົາຊິມາຮ້າຍເນາະ ເຂົາມາ ບໍ່ຮ້າຍຂ້ອຍກໍຮູ້. ເຂົາມາຊິມາຂາຍສິນຄ້າເຂົາ. ໂອເຄເນາະ ພີ່ນ້ອງເນາະ ເປີດພາບຂຶ້ນມາໃນຊ່ວງບັນຍາກາດຄ່ອຍຄ່ຳຍາມແລງໃນມື້ນີ້ເນາະ ພີ່ນ້ອງເນາະ ກະມາພົບມາພໍ້ເນາະ ກັບທາງຊ່ອງຂອງບ່າວຕ້າບ້ານເຮົາຄືເກົ່າອີກແລ້ວ ພີ່ນ້ອງເອີຍ. ມື້ນີ້ກະເນາະ ທາງບ່າວຕ້າເອງກະຢູ່ໜ້າບ້ານໜ້າເຮືອນຂອງນ້ອງນ້ຳຝົນ ນ້ອງທອງໃສເພິ່ນ ພີ່ນ້ອງເນາະ. ແຕ່ວ່າມື້ນີ້ຈັ່ງໃດເດ້ ພີ່ນ້ອງເນາະ ຄືງຽບໆແທ້ ເພາະວ່າມາທາງນີ້ກະເອົາເນາະ ຊື້ນົມມາຕ້ອນລູກນ້ອງນ້ຳຝົນເພິ່ນນັ້ນແຫຼະ ພີ່ນ້ອງເອີຍ. ແລ້ວກະລູກສາວຈອຍເນາະ ມາທາງນີ້ກະໄດ້. ຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີເດີເນາະ. ບໍ່ວ່າ FC ຢູ່ທາງຝັ່ງລາວເນາະ ຫຼືວ່າທາງຝັ່ງໄທ ຫຼືວ່າທາງຕ່າງປະເທດນຳ ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ ພີ່ນ້ອງເນາະ. ເຂົ້າມາເບິ່ງມາຊົມແລ້ວກະຢ່າລືມກົດໄລກົດແຊເປັນກຳລັງແຮງໃຈໃຫ້ແດ່ເດີ ພີ່ນ້ອງ ພໍມີກຳລັງໃຈຄລິບຕໍ່ໄປ ພີ່ນ້ອງເອີຍ. ມື້ນີ້ກະແວະມາຫາສາວຈອຍ ເພິ່ນກະຖືວ່າມີຂ່າວດີເນາະ ມື້ອື່ນວ່າຊັ້ນ ມີການ ບໍ່ແມ່ນເນາະ ມື້ອື່ນນີ້ເຕົ້າລວມ ແຕ່ວ່າມື້ຮືເປັນມື້ໄຫວ້ມື້ຂໍ ພີ່ນ້ອງເນາະ ມື້ວັນທິດນະ ວ່າແລ້ວກະມື້ເສົາວັນທິດເນາະ. ເອົາ ກະດີໃຈນຳເພິ່ນເນາະ ທີ່ມີຄອບຄົວອີກຄັ້ງເນາະ ມີຫົວໜ້າເສົາຫຼັກຄອບຄົວ ມັນກະດີກວ່າຢູ່ຜູ້ດຽວ ພີ່ນ້ອງເອີຍເນາະ. ຖ້າວ່າຢູ່ແລ້ວເນາະ ຊ່ວຍກັນເຮັດກັນຫາ ຊ່ວຍສ້າງຊ່ວຍສາ ຖ້າຢູ່ນຳກັນແລ້ວເນາະ ຂີ້ຄ້ານແອວຍາວນອນເວັນ ຈັກໜ້ອຍມີເລື່ອງມີລາວກັນ ນູ້ນນີ້ນັ້ນ ໂອ້ຍເນາະ ບໍ່ຈົບແຫຼະ ພີ່ນ້ອງເອີຍ. ແຕ່ວ່າເນາະ ໂອ້ຍ ມາແລ້ວຊາວບ້ານຍ້ອງເນາະ ດຸໄດ້ດີໄດ້ ຈັ່ງຊັ້ນຈັ່ງຊີ້ ໂອ້ ພີ່ນ້ອງເນາະ ຄັກຫຼາຍ. ແຕ່ວ່າເອົາ ຊິເປັນຈັ່ງໃດກະພຸ້ນລະ ພີ່ນ້ອງເນາະ ໄດ້ຢູ່ນຳກັນແລ້ວກະລຸ້ນເບິ່ງ ພີ່ນ້ອງເອີຍ ແນວໃດແນວໃດກະໄດ້ ເຮັດຈັ່ງໃດຊະເນາະ ຮອດຍາມຮອດຄາວ ໃຫ້ມັນນິ່ງແໜ້ນມາຮອດແລ້ວກະຕ້ອງໄດ້ເດ້ ພີ່ນ້ອງເນາະ ໄດ້ຢູ່ນຳກັນ. ຈັ່ງໃດ ນ້ອງທອງໃສກັບນ້ຳຝົນ ຢູ່ບໍ່ເນາະ? ໂອ້ໂທ້ ທອງໃສເພິ່ນເປັນເຫັດໄດ໋ ພີ່ນ້ອງເນາະ. ໂອ້ ໃສ່ໝາກລໍອີກເດ້ ປະຕູເພິ່ນ ຄັກໆໆ ໄດ້ເດ້ແມ່ຕູ້ເນາະ ຢູ່ຢູ່ບໍ່? ຈ້າເອ ໂອ້ຍ ສະບາຍດີຕູ້. ສະບາຍດີ. ໂອ້ ຄືໃສ່ໝວກຄັກແທ້ບາດນີ້ເນາະ. ຮະ ເຫັນໜ້າເນາະ. ໂດຍ ບໍ່ໄດ້ເຫັນແຕ່ດົນແລ້ວແມ່ນບໍ່? ທຸຊາດູ ທຸຊາດູ. ທຸແລ້ວລະ. ທຸຊາດູ ທຸຊາດູ. ທຸແລ້ວກັນ ທຸ ທຸຊາດູ. ຊິເອົາໃຫ້ນີ້ ທຸຊາດູ. ບອກເລກເພິ່ນພ້ອມບາດນີ້ ເລກຫຍັງ? ຫຶ? ຕູ້ຖາມຢູ່ ເລກຫຍັງຕູ້? ເວົ້າພາສາທາງຕູ້ໃສ່ເບິ່ງດູຫາ ເວົ້າເປັນບໍ່? ເປັນ. ເວົ້າເບິ່ງ ເວົ້າເບິ່ງ ເອົາ ຄັນຖາມເລກຫຍັງຊິອອກ ເວົ້າແນວໃດ? ຫຶ? ໄປ ໄປ ໄປ. ກັນຊວນໄປ. ໂອ້ ຊວນໄປ. ເອີຍ ແຕ່ບໍ່ໄດ້ໄປ. ໃສສະ ພໍ່ກັບແມ່ໄປໃສ ຄືສະໝ້ອຍຢູ່? ໄປດຳນາ. ໂອ້ ຈັ່ງໃດ ຫຼັງຈາກເຮົາເວົ້າວ່າເພິ່ນຮັບເອົາຄົນງານຢູ່ ນ້ອງນ້ຳຝົນບອກນ້ອງທອງໃສ ນ້ອງທອງໃສບໍ່ໄດ້ວ່າແນວໃດບໍ່? ໄດ້ຍິນເພິ່ນວ່າຢູ່ບໍ່? ຮະ? ປາກແລ້ວເລີຍນີ້ ຕະກີ້ຫັ້ນ. ບໍ່ໄດ້ເວົ້າເລື່ອງນັ້ນ ເວົ້າເລື່ອງນ້ອງທອງໃສເພິ່ນໄປເຮັດງານນັ້ນ. ບໍ່ໄດ້ໄປນະ. ເດັກນ້ອຍຊິວ່າ ເຮີ້ຍ ໃສບໍ່ຕ້າເວົ້າແລ້ວຄືສະໝ້ອຍນີ້ນະ. ຊິໄປແລ້ວ ດຳນາເປັນໄປ. ເພາະວ່າບໍ່ຕ້ານັ້ນໄດ້ບອກລາຍລະອຽດ. ຄັນໄປແລ້ວກໍໃຜລ້ຽງຂ້ອຍ ກໍບໍ່ ຂ້ອຍລ້ຽງເຈົ້າຈົນໃຫຍ່ ບັດເຈົ້າລ້ຽງຂ້ອຍບໍ່ໃຫຍ່. ເພາະວ່າໄດ້ບອກລາຍລະອຽດເພິ່ນແລ້ວວ່າ ເນາະ ອ້າຍບອກຈັ່ງຊັ້ນຈັ່ງຊີ້ແລ້ວ ກະໄປເອງເດີ ວ່າຊັ້ນຫັ້ນນະ. ເດັກນ້ອຍໃສຄືບໍ່ເຫັນມາຮັບເອົາ ຄືບໍ່ເຫັນ ໄປນຳກັນບໍ່? ຢ່າມາໄປນຳກັນ ໃຜຈັກ. ບໍ່ ແຕ່ວ່າເພິ່ນໄປ ດຳນາແລ້ວ. ດຳນາເພິ່ນກໍໄປນຳກັນນັ້ນແຫຼະເນາະ. ແລ້ວດຳນາແລ້ວກໍໄປຫວາ? ດຳນາເຈົ້າເອງ ຫຼືດຳນາຮັບຈ້າງ? ດຽວນີ້ລະ ດຳນາຮັບຈ້າງ. ດຳນາຮັບຈ້າງບໍ່? ເອີ. ນາເອງຍັງ. ມື້ໃດຊິດຳນາເຈົ້າຂອງ? ມັນກໍເທີນເດືອນແລ້ວເດ້. ມື້ໃດວ່າຊິດຳນາເຈົ້າຂອງ? ວ່າມື້ວັນຈັນ. ວັນຈັນບໍ່? ເອີ. ມັນກໍເທີນ. ຈ້າງບໍ່? ຈ້າງບໍ່? ຄັນຈ້າງຊິມານີ້. ມາ ຈ້າງຂ້ອຍຈ້າງ. ເອົາ ເຈົ້າຫັ້ນແຫຼະຊິຈ້າງບໍ່ເຮົາ? ຂ້ອຍໃຫ້ເຈົ້າຈ້າງຂ້ອຍ. ແມ່ນເອົານີ້ໃຫ້ກັນ. ໂຍ ເນາະ ຮັບຈ້າງເລີຍຊິມາແຫຼະ ຊິມາດຳແຫຼະ. ມາດຳຊ່ອຍນີ້ເດີ. 4 ໄຮ່ 2 ໄຮ່ຊື່ດອກ ເຮົາໃຫຍ່ຫັ້ນ. ເອີ ດຳຈັກມື້ແຕ່ເກົ່າ? ຮະ? ດຳຈັກມື້ແຕ່ເກົ່າ? ແຕ່ກີ້ຫັ້ນຫຼາຍມື້ນະ ດຽວນີ້ຫັ້ນ 2 ໄຮ່ຊື່ ໄປເບິ່ງເດີດຽວນີ້. ດຽວນີ້ນີ້ດຳ 2 ໄຮ່ ມື້ລະໄຮ່ເນາະ. ຈັກແລ້ວ ຢ້ານມາມື້ໜຶ່ງ 10 ກວ່າມື້ໄປຈັກ. ຫ້ວຍ ເຂົ້າມັນບໍ່ໄດ້ເປັນ 100 200 ພຸ້ນບໍ່? ຜູ້ດຽວດຳເລີຍ ເນາະ 2 ໄຮ່ 10 ກວ່າມື້. ໃສຄືບໍ່ໄປລົກກ້າຊ່ອຍແມ່ເຮີ້ຍ? ຮະ? ຄືບໍ່ໄປລົກກ້າຊ່ອຍແມ່ເນາະບາດນີ້? ໃສສາວຊຸມເອື້ອຍເພິ່ນຜູ້ໃຫຍ່ເດ້? ໄປຫຼິ້ນ. ເນາະ ແວະມາມື້ນີ້ກໍພໍ້ແຕ່ແມ່ຕູ້ເພິ່ນຄືເກົ່າ ພີ່ນ້ອງເອີຍເນາະ. ຫຼານນ້ອຍເພິ່ນ ຄົນເຖົ້າ. ບໍ່ໄດ້ໄປໃສດອກ ຂ້ອຍຫັ້ນມີແຕ່ຢູ່ໃນເຮືອນນັ້ນແຫຼະລູກ. ຄົນເຖົ້າເຝົ້າເຮືອນເນາະ. ລະວັງເດີ. ເຊົ້ານີ້ໄປຫາເຫັດ ບໍ່ໄດ້ພໍດອກ ໄດ້ດອກໜຶ່ງ. ລະວັງເດີ ຄົນເຖົ້າເຝົ້າເຮືອນ. ໜ້ອຍເຂົາເຈົ້າມາຕົວະຂາຍ. ໂອ້ ມາເດີ ຄັນພາໄປຊິພັນຫົວເຂົາຫັ້ນ ມາເດີ. ອ້າວ ບໍ່ແມ່ນເຂົາຊິມາຮ້າຍເນາະ ເຂົາມາ. ເອີ ບໍ່ຮ້າຍຂ້ອຍກໍຮູ້. ເຂົາມາຊິມາຂາຍສິນຄ້າເຂົາ. ບໍ່. ອັນນີ້ນະ ກໍບ່າວຕ້າຊິເວົ້ານັ້ນ ບໍ່ໄດ້ແມ່ນເວົ້າຜູ້ອື່ນຜູ້ໄກໄດ໋ພີ່ນ້ອງເນາະ. ເວົ້າງ່າຍໆ ເອົາ ພໍ່ກັບແມ່ບ່າວຕ້າໂລດ. ຂ້ອຍກໍໜີໂລດແລ້ວ ຄັນເຂົາເຫັນເຂົາ ຂ້ອຍກໍໜີ. ເພິ່ນເວົ້າແລ້ວກະເຕືອນໄພເນາະ ເຕືອນໄພນຳກັນ ຜູ້ເຖົ້າຜູ້ແກ່ຢູ່ເຮືອນຢູ່ຊານ ພີ່ນ້ອງເອີຍ. ຢ້ານວ່າຫຼົງເຊື່ອ ຫຼືວ່າພໍ້ເນາະ. ພໍ່ກັບແມ່ບ່າວຕ້າປີທີ່ແລ້ວນີ້ ຫ້ວຍ ພໍ້ໄດ໋ພີ່ນ້ອງເນາະ ຍ້ອນຄວາມຢາກເຊົານີ້ແຫຼະ. ພໍ່ບ່າວຕ້າກໍຊື້ຢາລົດຄວາມດັນແດ່ ແລ້ວກໍຢາດີເບົາຫວານແດ່ຊີ້ນະ. ບັດບໍ່ດົນປານໃດ ບັດເຫັນເຂົາເຈົ້າລົງໃນເຟສ ວ່າມີຄົນເລາະຂາຍຢາດີເບົາຫວານ ຢາດີຄວາມດັນ ມາເປັນກຸ່ມວ່າຊັ້ນ. ບໍ່ແລ້ວໂລດຕົງກັນເລີຍກັບທີ່ທາງເພິ່ນເອົາລົງນະ. ໂລດຈັ່ງວ່າ ໂອ້ຍເນາະ ຖືກຕົ້ມແລ້ວບາດນີ້ວ່າຊັ້ນ. ໄປມາ ໄປຈັກຫຼີກເດີ. ຢູ່ໄກເຂົາເດ້ ເຂົາເອີ້ນໃຫ້ພຽງເຂົາເອົາ ເຂົາວ່າ. ນີ້ໂລດ. ມາບັນຍາກາດ ເອົາບໍ່ຢາບໍ່? ເອົາ ເອີ ເພິ່ນມາເລາະຄືກັນຢູ່ບໍ່? ເຂົາມາຂາຍຢາຫັ້ນເດ້. ລະວັງເດີ ລະວັງເດີວ່າ ຢ່າໄປຊື້ນຳເພິ່ນເນາະ. ເພາະວ່າບາງຄົນກະເຮັດ ມາຂາຍ ມາຊື້ຂອງເກົ່າຄາວໂບລານ ມາແລ້ວກະໃຊ້ ເຈົ້າມີບໍ່ ທອງນາກທອງແດງ ເພິ່ນກໍຊິມີນ້ຳຢາ. ບໍ່ມີ ບໍ່ມີ ເວົ້າແຕ່ຄວາມດຽວແລ້ວໄປເລີຍ. ເພິ່ນກໍ ຢູ່ຕໍ່ເຂົາເດ້ ເພິ່ນກໍຊິມີນ້ຳຢາມາທົດລອງໂນ່ນນີ້ນັ້ນ ແລ້ວກໍວ່າ ໂອ້ ມັນຂອງປອມ ຈັ່ງຊັ້ນຈັ່ງຊີ້. ບໍ່ຈັບຊ້ຳ. ອ້າວ ບາຍນີ້ ບໍ່ ບໍ່ແມ່ນບໍ່ເຄີຍໄດ້ ບໍ່ຫົມຫົວໄດ້ຢູ່. ວ່າວັນນີ້ແຫຼະ. ເອີ ຢ້ານເຂົາເຈົ້າວາງຢານອນຫຼັບບໍ່? ຢ້ານເຂົາໃຊ້ຢາ. ໂອ້ຍເນາະ ບ້ານເຮົາເດ້ບໍ່ຢ້ານບໍ່? ບໍ່ ເຂົາວ່ານີ້ໂລດ. ບ້ານເຮົາເດ້ຕູ້ບໍ່ຢ້ານບໍ່? ຢ້ານພຽງ ໂຍເນາະ. ເຄີຍເຫັນ ເອີ ໃສ່ຢານອນຫຼັບໃນນົມບັດສະຫຼົບເດ້. ໃສ່ເປັນສອງກັບກໍມາໂລດ. ປູ່ເຄີຍເຫັນແລ້ວ ໃສ່ສອງກັບກໍມາໂລດ ບໍ່ຢ້ານເດ້. ຕົ້ມຫຍັງກະຕູ້ນະ? ຕົ້ມໜໍ່ໄມ້. ຕົ້ມອະບັງ. ເອີ ຕົ້ມອະບັງ ເອົາກິນນະ. ຕົ້ມເປັນຍອດນີ້ ມັນຈືດແລ້ວນີ້ ແຕ່ເຊົ້າພຸ້ນ. ໂອ້ ໜໍ່ໄມ້ຫຍັງ? ໜໍ່ໄມ້ໄລ່ບໍ່? ໜໍ່ໄມ້ໄລ່ ໜໍ່ໄມ້ບົງ. ເອີ ໂທ້ ອອກແລ້ວເນາະ. ຫ້ວຍ ຄືບໍ່ເກືອມແດ່ ນົກຮ້ອງຈິກໆຢູ່ນີ້. ວັນນີ້ໄປຫາເຫັດໄດ້ສີ່ ໄປຫາໃສ? ຢູ່ໂຄກພຸ້ນແຫຼະ ຢູ່ນາພຸ້ນແຫຼະ. ເຫັດຫຍັງອອກ? ເຫັດລະໂງກ. ໂທ້ ເນາະ ເຂົາກໍບໍ່ໄດ້ ບໍ່ໄດ້. ໄດ້ດອກໜຶ່ງ. ເນາະ ມາມື້ນີ້ກະນ້ອງທອງໃສ ນ້ອງນ້ຳຝົນ ເພິ່ນໄປດຳນາຮັບຈ້າງ ພີ່ນ້ອງເອີຍເນາະ. ແລະເນາະ ພໍໄດ້ເງິນໄດ້ຄຳໃຊ້. ເຂົ້ານັ້ນຊື້ເທື່ອຈັກໂລໂຕ? ເອົາ ບໍ່ໄດ້ຊື້ ຊື້ເຂົາມາແຕ່ບ້ານແມ່ມາຫັ້ນ. ໂອ້ ໂອ້ ທອງໃສເອົາມາແຕ່ພຸ້ນ. ອໍ ທອງໃສເມືອແລ່ນອັນສຳມະໂນຄົວຫັ້ນ. ເມືອເອົາແມ່ເພິ່ນເດ້. ເອີ ດີແລ້ວເນາະ. ວ່າແຕ່ວ່າໄດ້ຍິນຂ່າວວ່າທາງນັ້ນນ້ຳຖ້ວມເດ້ ຊ່ວງ ຢູ່ນີ້ຫັ້ນ. ເອີ ຕາຍແລ້ວເນາະ. ເອົາອີ່ຫຼີ ໄດ້ຍິນ ນັ້ນແຫຼະ ຈັ່ງວ່າ ແຖວອັດຕະປືເນາະ ໄດ້ຍິນຂ່າວນ້ຳຖ້ວມ. ບ້ານນ້ອງທອງໃສ ບໍ່ແມ່ນຖ້ວມຫຼືບໍ່? ຂົວທາງເຂົ້າໄປບ້ານ. ມ່ມັນມານອນຄືນໜຶ່ງ. ໂອ້ ອັນເພິ່ນມາພີ້ບໍ່? ແມ່ບຸນໄປເອົາເດ້. ເຫັນຢູ່ໃນຄລິບເອື້ອຍບຸນ ແຕ່ກໍບໍ່ໄດ້ເບິ່ງນີ້ດອກພີ່ນ້ອງເນາະ ແຕ່ວ່າເຫັນມັນເດ້ງຂຶ້ນມາຢູ່ວ່າ ເພິ່ນວ່າໃຫ້ຂໍໃໝ່. ຂໍຫຍັງອີກ? ຂໍອີກໂຕໜຶ່ງ ເງິນ 3 ລ້ານ ຫາກຍັງບໍ່ເຫັນມາ ຫາກນີ້ວ່າ 2 ອາທິດມາ. ແຕ່ວ່າກໍໂທໄປກໍ ນີ້ ເອົາບໍ່ຮູ້ນຳດອກ ນີ້ແລ້ວແຕ່ດອງເວົ້າກັນເອງແລ້ວ. ໂອ້ ມາແລ້ວ ຫ້ວຍ ຜູ້ນັ້ນດົກກ້າຍັງບໍ່ເປັນບໍ່ຜູ້ນະ? ມາເບິ່ງດູ ອັນໝາກອັນນັ້ນ ໝາກດູກກໍບໍ່ໄຫວ ໝາກພຽງອັນນັ້ນ ໝາກທຸລຽນລາວ ມາເບິ່ງດູ ທຸລຽນລາວນະ. ໂອ້ຍ ທຸລຽນບ້ານດົງໝາກຢາງ ມາຂຽບນ້ຳ ແມ່ນບໍ່? ເບິ່ງດູຫາ ປ້າ ຄືເປັນໜາມຄັກແທ້ເຮີ້ຍ. ມາແຕ່ໃສກໍນີ້ເຫັນ ເບິ່ງ ເບິ່ງຫັ້ນລະ ແນ່ ໂຕນັ້ນ ໂຕນັ້ນໜ່ວຍນີ້ ປ້າ ພີ່ນ້ອງເນາະ ເຈົ້າເອີ້ນໝາກຫຍັງເກາະ? ມາຂຽບ ມາຂຽບ ແມ່ນບໍ່? ພຽງຊັ້ນມາຂຽບນ້ຳ. ຂຽບນ້ຳ ບໍ່ແມ່ນທຸລຽນບໍ່? ບໍ່ແລ້ວ ເນາະ ທຸລຽນກໍແນວໜຶ່ງ. ທຸລຽນແນວໜຶ່ງ ຂຽບນ້ຳ ພີ່ນ້ອງເນາະ ຫຼືວ່າ ເຫັນເປັນນ້ຳ ຫຼືວ່າຂຽບພະລັງເນາະ. ອ່ະລະ ສຸກແລ້ວບໍ່ນີ້? ສຸກແລ້ວບໍ່? ຍັງ. ຖ້າວ່າມັນສຸກມັນຊິອ່ອນບໍ່ຕຸ? ສຸກກໍມັນສົ້ມແລ້ວ ມັນຊິຫວານພຽງບໍ່? ອັນນີ້ໄດ໋ ນີ້ເອົາໃນວັດນີ້. ຫຼາຍບໍ່ຫາ? ນີ້ແລ້ວເຫັນອັນວ່າບ່າວທອງມີທ້ວງພຸ້ນນະ ນຳນາປ້າກະເຫັນເພິ່ນປູກໄວ້ໄດ້ຕົ້ນໜຶ່ງ ແຕ່ວ່າໃບມັນນີ້ເພິ່ນວ່າດີໂລກມະເຮັງເດ້. ອັນນີ້ບໍ່? ໄປເຖິງ ເອົ້າ ຜູ້ໃດເປັນໂລກມະເຮັງຕົ້ມກິນໃບມັນ ໄດ້ຍິນຂ່າວວ່າດີໂລກມະເຮັງ. ແຕ່ວ່າໂຕນີ້ສຸກແລ້ວບໍ່ ໂຕດຳນີ້? ມັນເອົາໄວ້ ຍັງບໍ່? ຍັງ ນັ້ນນີ້ສຸກແລ້ວໄວ້ເນາະ. ຕ້ອງໂບມ ຕ້ອງໂບມໄວ້ກ່ອນເນາະ. ດິບໝົດ ດຽວມາແມ່ນໃຫ້ມັນສຸກກ່ອນ. ໃສຄືບໍ່ພາກັນໄປຫາຂຸດຈິລໍ? ຫຶ? ແມ່ນຫຍັງເຮັດຕານະຄືແດງໆ? ຮະ? ທາສີຕາບໍ່? ຫ້ວຍ ທາສີຕາ ຈັ່ງຄືວ່າເຂົ້າຮອດຕາພຸ້ນ. ລະວັງເດ້ ທາບໍ່ເປັນຕາບອດເດີ. ທາບໍ່ເປັນຕາບອດເດ້. ຜູ້ນີ້ຄືແມ່ແຮງຜູ້ນີ້. ເຈົ້າຊື່ຫຍັງເກາະ? ຊື່ນາງໄວ. ຮະ? ຊື່ນາງໄວ. ນາງໄວ. ເຈົ້າເດ? ດວງໃຈ. ດວງໃຈ. ເພາະວ່າກໍບໍ່ໄດ້ຄ່ອຍແບບວ່າເວົ້າຊື່ນ້ອງເພິ່ນນະ ເລີຍລືມ. ມີແຕ່ເອີ້ນນະ ຊັ້ນກໍ ນ້ອງອັນ ຄືອັນຄົນໄທວ່ານ້ອງ ອີໄໝ ດວງໃຈ. ອີໄໝ. ຜູ້ນີ້ຊື່ໄໝ ຜູ້ນີ້ເນາະ ຊື່ນ້ອຍ ອີໄໝ. ນ້ອງໄໝ ຄວາມເຕັງ. ໃຜມາຫຍັງລະຮະ? ເພິ່ນຊິມາຈັບເດັກນ້ອຍຈັກຫາ. ເຈົ້າເດ້ຫາ ເຈົ້າເດ້ ຊື່ຫຍັງເຈົ້າ? ຮະ? ບັກມາ. ກໍດຽວທາງອາຍາເພິ່ນແວະເຮືອນສາວຈ້ອຍແລ້ວເນາະ ເຫັນ ອາຍາເພິ່ນມາທີ່ໃສ ແລ້ວກໍເຫັນຊິຍ່າງເຂົ້າຫັ້ນກ່ອນ ບໍ່ຮູ້ກັນແລ້ວເນາະ. ອາຍຸຜູ້ນີ້ເພິ່ນກໍບໍ່ຄ່ອຍແອບປານໃດ ລ້ຽງງ່າຍຢູ່. ມັນບໍ່ໄດ້ໄຫ້ ບໍ່ໄດ້ຮ້ອງ ນອນເຊີຍ. ບໍ່ໄດ້ນອນນຳແມ່ມັນໄດ້ຫັ້ນ. ນົມກໍກິນເກັ່ງຢູ່ບໍ່ໂຕະ? ບໍ່ ບໍ່ໄດ້ກິນເກັ່ງ. ເຂົ້າເດ້? ຊິຫ່າງໆແດ່. ເຂົ້າເດ້? ເຂົ້າກໍ ເຂົ້າມັນກິນ. ເພິ່ນກະປີໜ້າກະສັດແຫຼະ ເພາະວ່ານີ້ຍັງຢອດອັນຕອນຍ່າງຕອນຫຍັງຢູ່ເນາະ. ຊ່ວງເພິ່ນລົງທ້ອງຕອນນັ້ນ ປາດໂທ້ ກິນເຂົ້າບໍ່ຫຼາຍ. ບໍ່ໃຫ້ອ້າຍເວົ້າ ບໍ່ໃຫ້ທາກະທາເຂົ້າຮອດຕາພຸ້ນ. ໂອ້ຍ ເດັກນ້ອຍເຫື່ອອອກ ມັນໄຫຼເຂົ້າຕາບໍ່ແຮງລະ. ຊິລົງຮຽນຕໍ່ອີກບໍ່ປີນີ້? ໂດຍ. ປ.ຫຍັງບັດນີ້? ປ.4 ອີກ. ປ.4. ໂດຍ. ຂຽນຊື່ເປັນຢູ່ບໍ່? ເປັນ. ເປັນລະ? ໂອ້ຍ ເກັ່ງເດ້ເນາະ ເກັ່ງຢູ່ ຖ້າຂຽນຊື່ຕົວເອງເປັນລະ. ຜູ້ນີ້ເດ້ ເຈົ້າຮຽນ ປ.ຫຍັງເຈົ້າ? ບໍ່ໄດ້ລົງເນາະ. ບໍ່ໄດ້ລົງ. ເຈົ້າເດ້ຊະ? ປ.4 ກັນບໍ່? ປ.2. ປ.2. ວ່າຢ່າເຮັດ ເຮັດຄືອ້າຍເດ້. ຮຽນຮອດ ປ.5 ຫັດຂຽນຖ້ວຍບໍ່ເປັນຢູ່ອ້າຍ. ເຈົ້າຫັດຂຽນຖ້ວຍໄດ້ແລ້ວ. ເຮັດຫຍັງລະບັດນີ້? ຮະ? ເຮັດຫຍັງລະບັດ? ມາ ຂໍນະ ມາ ຂໍດູ ຂໍດູ. ໂອ້ ຂີ້ຖີ່ແທ້ເນາະ. ຂໍແດ່ລູກວ່າ. ໂອ້ ຂອບໃຈເດີ ຂອບໃຈເດີ. ເອົາ ຢ່າເອົາ ບໍ່ເອົາດອກ. ລະວັງໜາມປັກເດີ. ຢູ່ນຳແມ່ມັນມາຮອດມື ເປັນໃດ? ມັນໄຫ້. ໂອ້ ຂອງເຈົ້າເອົາແຕ່ນ້ອຍ ມັນກໍລຶ້ງແລ້ວເນາະ. ບໍ່ໄດ້ລຶ້ງນະ ມັນບໍ່ໄດ້ຢູ່ໄດ້ນຳແມ່ ມັນມີແຕ່ຢູ່ນຳຂ້ອຍໝົດມື້ໝົດເວັນ. ປະຂ້ອຍກໍແມ່ນນຳເອົາໄດ້. ຈະແມ່ ຂ້ອຍໄປ ມື້ຄົນຕາຍຫັ້ນ ເບິ່ງມັນໄຫ້ຈົນຊິຕາຍແລ້ວ. ດີແຫຼະ ມັນຕິດແມ່ຕູ້ແມ່ເຂົາຈຶ່ງໄດ້ໄປຫາເງິນ ແຕ່ວ່າເມື່ອຍຜົວເອົາເນາະຕູ້ເນາະ. ຄັນນອນຫັ້ນກໍດຶງເສື້ອແມ່ມັນດຶງໃຫ້ລົງ. ໄປເອົາແມ່ລູກເຈົ້າຫັ້ນ ການຢາກລ້ຽງເດ້ ເຈົ້າລົດນອນຄືຜູ້ບ່າວຜູ້ສາວນີ້. ຍົກໃຫ້ເປັນລູກແມ່ຕູ້ເລີຍ ເອົາເນາະ. ຍົກໃຫ້ເປັນລູກແມ່ຕູ້ອີກ. ໄປໃສກໍບໍ່ໄປ ເປັນໄປຂ້ອຍຫັ້ນຢູ່. ຄືກັນນັ້ນແຫຼະ ໄປນຳ ໄປໃສໄປນຳ. ບໍ່ຕ້າສາມີກະສ່ວນຫຼາຍກະຄືເວົ້າແຫຼະພີ່ນ້ອງເນາະ ຊ່ວງນີ້ເພິ່ນກະຢູ່ນຳແຕ່ຍາມນອນຍາມຫຍັງຫັ້ນແຫຼະ ແຕ່ວ່າຕອນເວັນຊີ້ກະສ່ວນຫຼາຍກະແມ່ເຖົ້າເນາະ ຢູ່ນຳແມ່ເຖົ້າພີ່ນ້ອງເອີຍ. ຢູ່ນຳໃຜກໍຢູ່ດອກ ຄະແນນຢາກຢູ່ດອກ ແຕ່ວ່າຂີ້ງໍ້ແຕ່ຜູ້ອັນລ້ຽງຫັ້ນແຫຼະ ຜູ້ເອົາແຫຼະເມື່ອຍ. ແຕ່ບັດຍາມຕິດອີ່ຫຼີກໍເຮັດໄດ້ຊະ ເພິ່ນກໍໄຫ້ເດ້ເນາະ ແຕ່ບໍ່ ໄປໜ້ອຍດຽວບໍ່ເປັນຂ້ອຍຫັ້ນ. ເປັນໄດ້ຄືວ່າໄປໜ້ອຍດຽວເປັນ? ມັນໄຫ້. ມັນຫາໂລດ. ໄປໜ້ອຍດຽວເປັນ. ໄປນຳແມ່ ນຳແມ່ ນຳແມ່. ດຽວໄປນຳແມ່. ໂອ້ ເຕັ້ນເດີ ຟ້ອນດູ ຟ້ອນດູ ຕະຕຶງໆເດີ ຕະຕຶງໆເດີ. ປ້ອນໃຫ້ລາວນະ ປັ່ນປ່ວນນະ. ຫຍັງປັ່ນປ່ວນ? ປັ່ນໝໍ້ປ່ວນນະ ປ່ວນໃຫ້ລາວ. ຊື່ເພງບໍ່ ປັ່ນປ່ວນນະ? ພໍ່ເພິ່ນ ອັນນີ້ພໍ່ເພິ່ນເປີດໝໍລຳກໍມັນກໍຟ້ອນຢູ່. ນະເນາະ ມື້ນີ້ກະບໍ່ມີຫຍັງດອກພີ່ນ້ອງເອີຍ ມານີ້ແລ້ວກະແວະເອົານົມໃຫ້ນ້ອງເພິ່ນ. ໄປພາກັນໄປຊື້ຫຍັງຄືນີ້ ຄືເຫັນປັນເງິນກັນ? ຫື? ຍັງຄືເກົ່າຢູ່? ຖາມບາດນີ້ ຕີເອື້ອຍລະບາດນີ້. ຕົ້ມໜໍ່ໄມ້ເພິ່ນວ່າເນາະ. ໂອ້ຍ ຕົ້ມອາບັງກິນໂລດແຫຼະເນາະ. ວານນີ້ສາມີເພິ່ນກໍໄດ້ຫຼາຍເຕີບຢູ່ເດ້ພີ່ນ້ອງເນາະ. ອາບັງ ຈືດແລ້ວ ຈືດແລ້ວ. ອາບັງ ຊຸມເຈົ້າເອີ້ນແດ່ດາວ. ຫື? ອາບັງບໍ່? ຢ່າພາກັນແລ່ນເອົາໄປຫຼິ້ນທາງຫຼິ້ນຫຍັງຫຼາຍເດີ ລົດເພິ່ນແຮ່ງທ່ຽວປຶດປາດປຶດປາດຢູ່ ເຂົາເຈົ້າໂຄມເດ້. ຜູ້ນີ້ຫຼານຜູ້ນີ້ເນາະ. ໃຊ້ເຮືອນເຈົ້າເດ້ ນີ້ ບັດເຮືອນຜູ້ນີ້ ໃຊ້ເຮືອນຜູ້ນີ້ ລຸ່ມພຸ້ນ. ແຖວນີ້ບໍ່ໄດ້ມີໜອງນ້ຳໄປຫຼິ້ນຕິ ແຖວນີ້ ໄປຫຼິ້ນນ້ຳເດີ. ຍາມນີ້ແຮ່ງນ້ຳຫ້ວຍນ້ຳຮ່ອງຫຼາຍຄັບ ລະວັງເດ້. ພາກັນໄປຫາຂຸດຈິລໍຫາເຫັດພຸ້ນ. ຫົວແລ້ວຜູ້ນີ້ເນາະ. ນັ້ນລະຕູ້ເອີຍ ກັບກ່ອນເນາະ. ໂດຍ ເອົາ ສະບາຍດີ ສະບາຍດີ ສະບາຍດີລະ. ມີແຕ່ຜູ້ຈົບໆ ພີ່ນ້ອງເອີຍ. ໂທ້ ເນາະ. ໂອ້ ຂາມເພິ່ນກະເປັນໝາກ. ໂອ້ ພີ່ນ້ອງເນາະ ກ້ອຍແຈ່ວແບບປາແດກຕ່ວງໆ ພີ່ນ້ອງ ຄຸຍ ປຶ້ຍ ຄັກໆ. ເອົາ ໂອເຄຊັ້ນພີ່ນ້ອງເນາະ ຈັ່ງໃດກະທາງບ່າວຕ້າເອງກະຊິໄດ້ຂໍໂຕກັບກ່ອນເນາະ. ໄວ້ພົບໄວ້ພໍ້ເນາະ ກັບບ່າວຕ້າໃນຄລິບຕໍ່ໄປເດີພີ່ນ້ອງເດີ. ມື້ນີ້ກະບໍ່ມີຫຍັງດອກ ແວະເອົານົມໃຫ້ນ້ອງເພິ່ນຊື່ໆ ພີ່ນ້ອງເນາະ. ໂອເຄພີ່ນ້ອງເນາະ ຢູ່ດີມີແຮງ ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ທ້າຍຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງເນາະ ບາຍບາຍ.